ພາຍຫຼັງເຈົ້າໜ້າທີ່ຕຳຫຼວດພະແນກສະກັດກັ້ນ ແລະ ຕ້ານຢາເສບຕິດ ກອງບັນຊາການ ປກສ ແຂວງຊຽງຂວາງ ໄດ້ຮັບແຫຼ່ງຂ່າວຈາກພົນລະເມືອງດີວ່າ ຈະມີກຸ່ມແກ້ງຄ້າຂາຍຢາເສບຕິດເຄື່ອນໄຫວສົ່ງຢາຈາກນະຄອນຫຼວງວຽງຈັນ ຂຶ້ນມາສົ່ງພວກຮ່ວມຂະບວນການນຳກັນຢູ່ແຂວງຊຽງຂວາງ. ຈາກນັ້ນເຈົ້າໜ້າທີ່ຕຳຫຼວດຈຶ່ງໄດ້ຈັດກຳລັງລົງຕິດຕາມກວດກາ. ຕົກມາຮອດເວລາ 6 ໂມງເຊົ້າຂອງວັນທີ 8 ພຶດສະພາ 2019 ເຈົ້າໜ້າທີ່ຕຳຫຼວດຈຶ່ງໄດ້ພົບເຫັນລົດກະບະວີໂກ້ສີຂາວ ໝາຍເລກທະບຽນ ກຫ 0526 ກຳແພງນະຄອນ ເຂົ້າມາຈອດຢູ່ເຮືອນພັກແຫ່ງໜຶ່ງ ຢູ່ໃນເທດສະບານໂພນສະຫວັນ ເມືອງແປກ ແຂວງຊຽງຂວາງ ພ້ອມມີພິລຸດຜິດປົກກະຕິ. ເຈົ້າໜ້າທີ່ຈຶ່ງໄດ້ສະແດງຕົວເຂົ້າກວດຄົ້ນລົດຄັນດັ່ງກ່າວ, ເຊິ່ງໄດ້ພົບເຫັນຢາເສບຕິດປະເພດຢາບ້າ ຊຸກເຊື່ອງຢູ່ໃນລົດຄັນດັ່ງກ່າວ ຈຳນວນ 23,600 ເມັດ, ພ້ອມຈັບຕົວເຈົ້າຂອງລົດມາທຳການສອບສວນ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່ຈຶ່ງຮູ້ວ່າ ຜູ້ຕ້ອງຫາຄືທ້າວໄມຊົງ ອາຍຸ 42 ປີ ປະຊາຊົນຢູ່ບ້ານໜອງນາກ ເມືອງໂພນໂຮງ ແຂວງວຽງຈັນ, ພ້ອມໄດ້ຍອມຮັບສາລະພາບຕໍ່ເຈົ້າໜ້າທີ່ວ່າ ຢາບ້າຈຳນວນ 23,600 ເມັດ ແມ່ນຂອງຜູ້ກ່ຽວແທ້, ເຊິ່ງຢາຈຳນວນດັ່ງກ່າວ ແມ່ນໄດ້ຮັບຊື້ຈາກພວກຮ່ວມຂະບວນການນຳກັນ ເພື່ອຈະນຳມາເຄື່ອນໄຫວຂາຍຢູ່ແຂວງຊຽງຂວາງ, ແຕ່ບໍ່ທັນໄດ້ຂາຍ ຈຶ່ງຖືກເຈົ້າໜ້າທີ່ຕຳຫຼວດພະແນກສະກັດກັ້ນ ແລະ ຕ້ານຢາເສບຕິດ ກອງບັນຊາການ ປກສ ແຂວງຊຽງຂວາງ ຈັບຕົວກ່ອນ, ພ້ອມດ້ວຍຂອງກາງຢາເສບຕິດປະເພດຢາບ້າ 23,600 ເມັດ, ໂທລະສັບໜຶ່ງໜ່ວຍ, ລົດກະບະວີໂກ້ໜຶ່ງຄັນ. ເຈົ້າໜ້າທີ່ຈຶ່ງໄດ້ເກັບຂອງກາງດັ່ງກ່າວໄວ້ເປັນຫຼັກຖານ. ປັດຈຸບັນ, ຄະດີດັ່ງກ່າວຢູ່ໃນຂັ້ນຕອນສືບສວນສອບສວນຂອງເຈົ້າໜ້າທີ່ ເພື່ອຂະຫຍາຍຜົນຫາພວກຮ່ວມຂະບວນການນຳກັນມາດຳເນີນຄະດີຕາມລະບຽບກົດໝາຍຕໍ່ໄປ.